ວານ ວານ ໄປໂຮງຮຽນລູກ ມັນສວຍລະໄດ໋ ຈົນວ່າໄປບໍ່ທັນໝູ່ໄດ໋. ພໍ່ ຂໍເງິນແດ່. ຮະ ພໍ່ກໍເອົາໃຫ້ມື້ວານນີ້ໄດ໋. ເອົ້າ ກໍເຮົາໄປຊື້ຂະໜົມໃຫ້ໝູ່ກິນບັດນະ. ໄວໆ ຟ້າວໄປໂຮງຮຽນນີ້. ເອີ ຈັກໜ້ອຍກ່ອນ. ເອົາໆ ສະປະຢັດແດ່ເງິນຫັ້ນນະ ຊ່ວງນີ້ຫາຍາກ. ຮູ້ແລ້ວນະ ເວົ້າຫຼາຍ ໄປກ່ອນ. ຕັ້ງໃຈຮຽນແດ່. ເອີ. ຍອມລູກຄົນນີ້ເນາະ. ອຸ້ຍ ວານ ເພິ່ນມານັ່ງເຮັດຫຍັງຢູ່ນີ້ຄົນດຽວ? ອໍ ເຂົາມາອ່ານໜັງສືເພິ່ນເດ. ອໍ ເຂົາມາຊື້ແນວກິນ. ເອີ ວານ ມື້ວານນີ້ນະ ພໍ່ຫາກໍຊື້ໂທລະສັບລຸ້ນໃໝ່ລ່າສຸດໃຫ້ ໄອໂຟນພຸ້ນໄດ໋ເພິ່ນ ໃຊ້ໂຄດຄັກເລີຍ. ລາວນະໂຄດໃຈດີເລີຍໄດ໋. ທີແລກເຂົາກໍເວົ້າຫຼິ້ນຊື່ໆ ບໍ່ຄິດວ່າລາວຊິຊື້ໃຫ້ແທ້. ແມ່ນຊະບໍ? ໂດຍ. ດີໃຈນຳເດີຊັ້ນນະ. ເອົ້າ ເພິ່ນຍັງໄດ້ອ່ານໜັງສືໃນປຶ້ມຢູ່ຫວາ? ແລ້ວເວລາເຮັດວຽກບ້ານສົ່ງເດ ເພິ່ນເຮັດຈັ່ງໃດ? ມີຄອມໃຊ້ຫວາ? ມີ ແຕ່ບໍ່ໄດ້ເອົາມາ. ເອົ້າ ແມ່ນຫວາ? ຄັນຊັ້ນມື້ໜ້າເພິ່ນເອົາມາເດີ ຊິໄດ້ເຮັດວຽກບ້ານສົ່ງຮ່ວມກັນ. ດຽວຊິເອົາມາໃຫ້ເບິ່ງ. ຄັນຊັ້ນເຂົ້າໄປກ່ອນເດີ ດຽວພໍ່ເຂົາມາຮັບແລ້ວ. ດຽວຊິເອົາມາໂຊໃຫ້ເບິ່ງເດີ. ເອົ້າ ວານ ມື້ນີ້ຄືກັບໄວແທ້ ບໍ່ມີຮຽນຫວາ? ໂອ້ຍ ບໍ່ຕ້ອງມາຖາມ. ເອົ້າ ບໍ່ເປັນຫຍັງ. ໂອ້ຍ ມີໝູ່ເຮົາເອົາໂທລະສັບໃໝ່ກັບແທັບເລັດມາໂຊໂລດ. ເອົ້າ ແລ້ວລູກຊິໄປສົນໃຈຫຍັງນຳເຂົາ ເຮົາບໍ່ມີເດ້. ສົນແຫຼະເນາະ ມັນຄືສັກສີຂອງລູກໄດ໋. ແລ້ວລູກຊິໃຫ້ພໍ່ມາແຕ່ໃສເງິນຫັ້ນນະ? ບໍ່ຮູ້ເດ້ ຈັ່ງໃດພໍ່ກໍຕ້ອງຫາມາ. ຄືລູກເຫັນຫັ້ນແຫຼະ ບາງມື້ເກືອບຊິບໍ່ໄດ້ຂາຍກໍມີ ລູກຄ້າກໍໜ້ອຍໂຊ. ບໍ່ ຈັ່ງໃດພໍ່ກໍຕ້ອງຫາມາ. ໂອ້ຍ ລູກເອີຍ ໃຫ້ພໍ່ມາແຕ່ໃສ? ບໍ່ ຈັ່ງໃດພໍ່ກໍຕ້ອງຫາມາໃຫ້ໄດ້. ຖ້າບໍ່ໄດ້ລູກຊິບໍ່ຮຽນໜັງສື ລູກຊິອອກໂຮງຮຽນ. ເອົ້າ ລູກຄືວ່າຈັ່ງຊັ້ນ? ບໍ່ ຊິອອກໂຮງຮຽນ ເວົ້າດີໆ ຫາມາ. ເອົາເຂົ້າປຽກໃຫ້ແດ່ສອງຖົງ. ເອົ້າ ອ້າຍກັນຍາ. ເອົ້າ ນ້ອຍຫວານີ້. ໂອ້ ໂອ້ ສະບາຍດີອ້າຍ ເປັນຈັ່ງໃດ ຢູ່ດີມີແຮງ? ສະບາຍດີແຫຼະ. ສ່ວນໂຕເດ ສະບາຍດີຢູ່ບໍ່? ໂດຍ ສະບາຍດີຄືກັນ. ເປັນຈັ່ງໃດມາຈັ່ງໃດອ້າຍ ຄືໄດ້ມາຂາຍເຄື່ອງຢູ່ນີ້? ໂອ້ຍ ກໍຄືນ້ອງຮູ້ຫັ້ນແຫຼະ ຢູ່ບ້ານກໍບໍ່ໄດ້ເຮັດຫຍັງ. ໂອ້ ຂາຍດີຢູ່ອ້າຍ? ເອີ ຊ່ວງນີ້ກໍພໍໄດ້ຂາຍແຫຼະ ຫາເຊົ້າກິນຄ່ຳນີ້ແຫຼະ. ໂອ້ ຊ່ວງນີ້ແຕ່ງຕົວຫຼໍ່ໆເນາະ ເຮັດວຽກແຖວນີ້ຫວາ? ແມ່ນອ້າຍ ແມ່ນໆ ເຮົາມາເຮັດວຽກຢູ່ແຖວນີ້ແຫຼະ. ອໍ ດີ. ເອີ ອ້າຍ ແລ້ວລູກສາວອ້າຍເດ ວານຫັ້ນນະ ຮຽນຢູ່ ມ.ໃດລະ? ເອີ ໄດ້ຍິນວ່າຊິເຂົ້າມະຫາໄລແລ້ວເດ ຊິເຂົ້າປີ 2 ແລ້ວໃດ໋. ແມ່ນຫວາ? ແມ່ນ. ໂອ້ ຈັ່ງໃດກໍຈົບມາ ມາຫາເງິນຊ່ວຍພໍ່ໄດ້ເດ້ເນາະ. ກໍຍັງຢູ່ນີ້ແຫຼະ ແຕ່ລະມື້ກໍຍັງຂໍເງິນນຳພໍ່ຢູ່ຫັ້ນນະ. ໂອ້ ໄດ້ຍິນວ່າໂຕເຮັດວຽກຢູ່ແຖວນີ້ຫວາ? ຊັ້ນໂຕເຮັດວຽກຫຍັງລະ? ອໍ ເຮັດວຽກກ່ຽວກັບລະບົບປ່ອຍເງິນກູ້ນະອ້າຍ. ໂອ້ ດີໆໆເນາະ. ໂດຍ. ເອີ ອ້າຍ ຄັນໃຜຕ້ອງການເງິນດ່ວນຫັ້ນນະ ຕິດຕໍ່ຫານ້ອງໄດ້ເດີ. ໂອ້ ໄດ້ໆໆ ຄັນມີຄົນຕ້ອງການ ອັນນີ້ນຳບັດ ຕິດຕໍ່ໃຫ້. ໂດຍ. ໂອ້ ຄັນໃຜຕ້ອງການເງິນດ່ວນ ຕິດຕໍ່ຫານ້ອງໂລດ. ໄດ້ໆ. ໂດຍໆ. ນ້ອຍໆ ໄດ້ແລ້ວຫວາ? ເອີ ແປັບໜຶ່ງ. ເທົ່າໃດນະ? ໂອ້ ໄດ້ແລ້ວ ມື້ນີ້ອ້າຍ. ໂອ້ຍ ບໍ່ເປັນຫຍັງ ຢ່າວ່າຊັ້ນເດີ. ໂອ້ ໄດ້ແລ້ວ ໄດ້ແລ້ວ ໄດ້ແລ້ວ. ເອົາ ບໍ່ຕ້ອງທອນອ້າຍເດີ ໄປກ່ອນເດີ. ເອີ ໄດ້ໆ ຂອບໃຈເດີ. ໂອ້ຍ ໄປຕໍ່ ໂດຍໆ. ໂອເຄ ໂຊກດີ ຂອບໃຈຫຼາຍໆ. ວ່າຈັ່ງຊັ້ນ. ບໍ່ ຊິອອກໂຮງຮຽນ ເວົ້າດີໆ ຫາມາ. ບໍ່ມີຫຍັງເບິ່ງຫວາ? ຮັລໂຫຼ. ເຈົ້າ ສະບາຍດີ ອັນນີ້ແມ່ນເບີເຊແຄບໍ່ເຈົ້າ? ໂອ້ ແມ່ນແລ້ວເຈົ້າ. ໂອ້ ພໍດີຊ່ວງນີ້ເຮົາຕ້ອງການເງິນໃຊ້ເຈົ້າ. ໄດ້ເຈົ້າ ບໍ່ມີບັນຫາ. ໂອເຄ ຊັ້ນມື້ອື່ນວ່າງບໍ່ເຈົ້າ? ຂໍຊື່ທີ່ຢູ່ແດ່. ໂດຍ ຊື່ສົມຫວັງເດີ ສິນຍາວົງເດີ ທີ່ຢູ່ກະຢູ່ໜອງດວງ. ໂອເຄ ດຽວຈະໃຫ້ພະນັກງານລົງໄປຫາເດີ. ຖ້າເປັນຈັ່ງໃດແລ້ວ ດຽວຈະໃຫ້ທາງທີມງານເຮົາຕິດຕໍ່ຫາອີກບາດໜຶ່ງ. ໂດຍ ຂອບໃຈເດີ. ໂອເຄເຈົ້າ ຂອບໃຈຄືກັນ. ທັກສິນ. ໂດຍ ມີຫຍັງບໍ່ອ້າຍ? ເອົາເອກະສານນີ້ໄປ ໃຫ້ນ້ອຍຈັດການເລື່ອງເງິນ ສ່ວນລາຍລະອຽດ ແລະ ທີ່ຢູ່ຂອງລູກຄ້າຢູ່ໃນຫັ້ນແລ້ວ. ໂດຍ. ໂອ້ ສະບາຍດີອ້າຍນະ. ໂອ້ ສະບາຍດີ ສະບາຍດີ. ໂອ້ ນັ່ງກ່ອນເດີ ດຽວເອົານ້ຳມາໃຫ້. ເກັບເອກະສານ. ອ້າຍມີບັນຫາຫຍັງກ່ຽວກັບເອກະສານບໍ່? ບໍ່ ບໍ່ມີ. ໂດຍ ຄັນອ້າຍບໍ່ມີບັນຫາຫຍັງກ່ຽວກັບເອກະສານ ລົບກວນໃຫ້ເຊັນ. ເຊັນນີ້ບໍ່? ໂດຍ ເຊັນ. ໂອເຄ ນີ້ສຳລັບເງິນ. ໂອ້ ຂອບໃຈເດີ. ຊັ້ນກໍມີແຕ່ເທົ່ານີ້ເນາະ. ໂດຍ. ເອົາໄວ້ເຈີກັນທຸກໆຕົ້ນເດືອນເນາະ. ໂດຍ ໄດ້. ຊັ້ນເຮົາຂໍຕົວກັບກ່ອນເດີ ເພາະວ່າມີວຽກຊິໄປຕໍ່. ໄດ້ ໄດ້ ຂອບໃຈຫຼາຍໆເດີ. ຂອບໃຈຄືກັນ. ໂຊກດີເດີ ຂອບໃຈ. ໂດຍ ຂອບໃຈ. ຂອບໃຈ. ວານ ວານ ລູກຕື່ນແລ້ວບໍ່? ອີຫຍັງກໍ ໂອ້ຍ. ໂອ້ ມາຫາພໍ່ແດ່ນະ ພໍ່ມີຫຍັງຊິໃຫ້ແດ່ນະ. ໂອ້ຍ ຈະເປັນໂມງຊິເຊົ້າເນາະ. ມານາ ມານາ. ນອນຢູ່. ເດ້ ພໍ່ໄປຊື້ຕອນເຊົ້າ. ອີຫຍັງ? ແມ່ນສິ່ງທີ່ລູກຢາກໄດ້ບໍ່? ໂອ້ ລອງເປີດເບິ່ງ ແມ່ນບໍ່? ແມ່ນໆ ອັນນີ້ແຫຼະລູກຢາກໄດ້ນະ. ໂອ້ຍ ຈະເປັນງາມ ວ້າວ. ແມ່ນນີ້ແຫຼະ ຂໍໃຫ້ລູກມີຄວາມສຸກ ລູກດີໃຈ ພໍ່ກໍດີໃຈໄປນຳ. ໂດຍ ຂອບໃຈຫຼາຍໆເດີພໍ່. ສະນັ້ນນະ ຕັ້ງໃຈຮຽນນະເດີ ບໍ່ຕ້ອງເອົາແຕ່ໃຈຕົນເອງຫຼາຍ. ໂອ້ຍ ຂອບໃຈພໍ່. ໂອ້ ແມ່ນມັກງາມເດ້ລູກ. ດຽວລູກຊິຂຶ້ນຫ້ອງກ່ອນເດີ. ໄດ້ ໄດ້. ຕັ້ງໃຈຮຽນເດ້ບັດນີ້ນະ. ໂດຍ. ປະດິດໂທລະສັບໄອໂຟນນີ້ນະ ຖ່າຍຮູບງາມເນາະ. ເອົ້າ ແມ່ນຫວາ? ແມ່ນ. ສະລິບຂອງຂ້ອຍນີ້ຄືກັນ ສົ່ງບົດຮຽນນະໄວໆ. ຄັນຊັ້ນກໍຂໍໃຫ້ໄດ້ເກຣດເອທຸກເດືອນເດີ. ຮະ ແນ່ນອນ. ໃສ ລອງຖ່າຍຮູບເບິ່ງດູ ໂທລະສັບເຈົ້າ. ໄດ້. ກໍງາມຄືກັນເລີຍເນາະ. ດຽວໄປກ່ອນເດີຊັ້ນນະ. ໂດຍ. ໂອ້ຍເນາະ ຊ່ວງນີ້ລູກ ຄ້າກໍບໍ່ຄ່ອຍເຂົ້າຮ້ານແດ່ ຊິເອົາເງິນມາແຕ່ໃສ? ສະບາຍດີ. ໂດຍ ສະບາຍດີ. ເປັນຈັ່ງໃດລະວ່າເງິນນະ? ໂອ້ຍ ວັນນີ້ອ້າຍຍອມອີ່ຫຼີ ລູກຄ້າກໍບໍ່ຄ່ອຍມີແດ່. ມັນຜ່ານມາ 3 ເດືອນແລ້ວເດ້. ໂດຍ ອ້າຍເຂົ້າໃຈ. ຕອນເຈົ້າຢາກໄດ້ ພວກຂ້ອຍກໍໃຫ້ເຈົ້າງ່າຍໆ ມາຕອນທວງມັນຄືຍາກແທ້. ໂດຍ ອ້າຍເຂົ້າໃຈ ອ້າຍຂໍເປັນອາທິດໜ້າເນາະ ແລ້ວອ້າຍຊິພະຍາຍາມຊອກມາໃຫ້ໄດ້. ເອີ ໄດ້ ຄັນອາທິດໜ້າມາບໍ່ໄດ້ ກຽມເກັບໂຕໂລດ. ໂດຍ ໂດຍ ໂດຍ. ເນາະ ຊິເອົາເງິນມາແຕ່ໃສບາດນີ້? ໜີ້ກໍຖ້ວມຫົວແລ້ວ ບາດນີ້ເຂົາເຈົ້າກໍມາທວງແລ້ວ. ຫົວໜ້າ. ເປັນຈັ່ງໃດລູກຄ້າກັນຍາ ໄດ້ລະບໍ່ດຽວນີ້? ມັນຂໍເລື່ອນເປັນອາທິດໜ້າ. ລູກຄ້າຜູ້ດຽວ ເຈົ້າໄປເກັບສ່ຳນັ້ນບໍ່ໄດ້ຫວາ? ຂ້ອຍໃຫ້ເວລາອີກອາທິດໜຶ່ງ ຖ້າບໍ່ໄດ້ ໄປເອົາໂຕລາວມາຫາຂ້ອຍ. ໂດຍ ໂດຍ. ໄປໄດ້ລະ. ພໍ່ ຂໍເງິນແດ່. ເຮົາກໍເອົາໃຫ້ມື້ນັ້ນລະເດ້ ເອົາໄປຈ່າຍຫຍັງໝົດ? ເຮົາຊິໄປຫຼິ້ນນຳໝູ່. ອ້າວ ລູກກໍເຂົ້າໃຈພໍ່ແດ່ ລູກຢາກໄດ້ໂທລະສັບ ພໍ່ກໍຊື້ໃຫ້ ຢາກໄດ້ຄອມພິວເຕີ ພໍ່ກໍຊື້ໃຫ້. ເອົ້າ ແລ້ວໝູ່ຊວນໄປຫຼິ້ນເນາະ ເຮົາກໍຕ້ອງໄປຫຼິ້ນນຳໝູ່ແຫຼະເນາະ ສັງຄົມ. ແລ້ວເຮົາບໍ່ມີຄືເຂົາເດ້. ໂອ້ຍ ເອົາມານະ ເຮົາຊິໄປຫຼິ້ນນຳໝູ່ນີ້. ເວົ້າຫຼາຍ. ອັນວຽກຊ່ວຍພໍ່ນີ້ບໍ່ມີຈັກມື້ເນາະ ອັນໄປທ່ຽວນີ້ນະ. ເອົາໆ ມີແຕ່ຈົ່ມ ມີແຕ່ຈົ່ມ ຂໍເງິນໄປຫຼິ້ນຊື່ໆ. ບໍ່ຈົ່ມແນວໃດ ເງິນຍັງຫາຍາກ. ໂອ້ຍເນາະ ຊ່ວງນີ້ກໍບໍ່ມີລູກຄ້າ ຊິເອົາເງິນມາແຕ່ໃສໃຊ້ໜີ້ນີ້? ໃສແລ້ວລະວ່າເງິນນະ? ຍັງເທື່ອ ງວດນີ້ອ້າຍຍັງບໍ່ທັນອີ່ຫຼີ. ມັນຜ່ານມາຫຼາຍເດືອນແລ້ວເດ້ ປານໃດເຈົ້າຊິຈ່າຍ? ແມ່ນ ຊ່ວງນີ້ລູກຄ້າບໍ່ຄ່ອຍເຂົ້າຮ້ານອ້າຍເລີຍ. ອັນນີ້ຂ້ອຍບໍ່ຮູ້ ຂ້ອຍໄປຂ້ອຍມານີ້ເສຍຄ່ານ້ຳມັນລົດເດ້ນີ້. ອ້າຍເຂົ້າໃຈ ເພາະວ່າຊ່ວງນີ້ລູກຄ້າບໍ່ໄດ້ເຂົ້າຮ້ານອ້າຍອີ່ຫຼີ ບໍ່ມີ. ອັນນີ້ຂ້ອຍບໍ່ຮູ້ນຳ. ອອກມານີ້ ອອກມາ. ຊິພາອ້າຍໄປໃສນີ້? ໄປຫາຫົວໜ້າຂ້ອຍກັບພວກຂ້ອຍ. ເປັນຈັ່ງໃດ ເຈົ້າຄືບໍ່ຈ່າຍ? ເຮົາຂໍນຳຊາເລື່ອນໄປຈັກ 2 ອາທິດໄດ້ບໍ່? ບໍ່ໄດ້. ເຈົ້າເປັນໜີ້ເຈົ້າກໍຕ້ອງຈ່າຍ. ຫຼືຖ້າເຈົ້າບໍ່ຈ່າຍ ຂ້ອຍຈະໃຫ້ລູກນ້ອງຂ້ອຍໄປເອົາເຄື່ອງຮ້ານເຈົ້າອອກມາ. ບໍ່ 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 ອ້າຍ. ຖ້າຂ້ອຍບໍ່ມີເຄື່ອງນັ້ນ ຂ້ອຍບໍ່ສາມາດທີ່ຈະຊອກເງິນໄປໃຫ້ເຈົ້າໄດ້. ຂ້ອຍບໍ່ສົນ. ເຈົ້າເປັນໜີ້ເຈົ້າກໍຕ້ອງຈ່າຍ. ຫຼືຖ້າເຈົ້າບໍ່ຈ່າຍ ກໍຕ້ອງມີແນວອື່ນມາແລກປ່ຽນ. ຫຼືຈະເປັນລູກສາວເຈົ້າ? ບໍ່ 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 ລາວຍັງຮຽນບໍ່ຈົບ ຂ້ອຍຍັງມີພາລະຕ້ອງສົ່ງລາວຮຽນ. ໄດ້ ເຫັນແກ່ລູກສາວເຈົ້າທີ່ຍັງຮຽນຢູ່ ຂ້ອຍຈະໃຫ້ເວລາເຈົ້າອີກອາທິດໜຶ່ງ. ເຈົ້າ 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 ດຽວເຮົາຊິພະຍາຍາມຊອກມາໃຫ້ໄດ້. ທັກສິນ ສົ່ງແຂກ. ໂອ້ ໜ້າພໍ່ໄປຖືຫຍັງມາ? ພໍ່ມີຫຍັງຈະບອກລູກ. ວ່າແຕ່ໃຜເຮັດຫຍັງໃສ່ພໍ່ນີ້ນະ? ພໍ່ຄິດວ່າລູກຄວນຮູ້ເລື່ອງນີ້ແລ້ວແຫຼະ. ຄືໂທລະສັບ, ຄອມພິວເຕີ ທີ່ພໍ່ຊື້ໃຫ້ລູກໃນມື້ນັ້ນ. ແມ່ນໆ ອັນນີ້ແຫຼະລູກຢາກໄດ້ນະ. ໂອ້ຍ ເປັນງາມວ້າວ. ແມ່ນນີ້ແຫຼະ. ພໍ່ໃຫ້ລູກ າມສຸກ ດີໃຈ ພໍ່ກໍດີໃຈໄປນຳ. ໂອ້ຍ ຂອບໃຈຫຼາຍໆເດີພໍ່. ບໍ່ແມ່ນເງິນຂອງພໍ່ເອງ ແຕ່ເປັນເງິນທີ່ພໍ່ຢືມເຂົາເຈົ້າມາ. ເປັນຫຍັງພໍ່ຄືເຮັດຈັ່ງຊີ້? ພໍ່ບໍ່ຢາກໃຫ້ລູກກັງວົນເລື່ອງນີ້. ພໍ່ຜິດເອງ ທີ່ພໍ່ບໍ່ສາມາດລ້ຽງລູກໄດ້, ແມ້ກະທັ່ງໂທລະສັບ, ຄອມພິວເຕີ ພໍ່ກໍຍັງໃຫ້ລູກບໍ່ໄດ້. ລູກຂໍໂທດ, ລູກຊິບໍ່ເຮັດອີກແລ້ວ. ຄັນວ່າແມ່ຢູ່ນຳເຮົາຫັ້ນນະ ລູກກໍຊິບໍ່ເປັນຄົນຈັ່ງຊີ້. ລູກຂໍໂທດພໍ່, ລູກຊິບໍ່ເຮັດອີກແລ້ວ. ລູກຈະເປັນຄົນດີຂອງພໍ່. ບໍ່, ລູກບໍ່ຕ້ອງໂທດຕົນເອງ. ຕໍ່ໄປລູກຊິຕັ້ງໃຈຫາເງິນຊ່ວຍພໍ່. ພໍ່ຜິດເອງທີ່ພໍ່ບໍ່ສາມາດລ້ຽງລູກໄດ້. ບໍ່ເປັນຫຍັງພໍ່, ລູກຂໍໂທດເດີ, ລູກເປັນຄົນຜິດເອງ. ລູກຟັງພໍ່ເດີ. ຖ້າລູກເປັນຄົນດີ ພໍ່ກໍດີໃຈນຳ. ຂໍໂທດ. ໂດຍບໍ່ຕ້ອງໂທດຕົນເອງ, ພໍ່ຜິດເອງ. ໂດຍ ລູກຂໍໂທດເດີ. ຫຼັງຈາກນີ້ລູກເລີກຮຽນແລ້ວ, ລູກຊິກັບມາເຮັດວຽກຂາຍເຄື່ອງຊ່ວຍພໍ່. ລູກຈະຕັ້ງໃຈສຶກສາຮ່ຳຮຽນໃຫ້ຈົບ ເພື່ອທີ່ຈະໄດ້ມີອະນາຄົດທີ່ດີ ເພື່ອທົດແທນບຸນຄຸນຂອງພໍ່ ກ່ອນທີ່ຈະບໍ່ມີໂອກາດ.